ມາຮອດຄັນດຽວໜຶ່ງເນາະ. ແລ່ນເອົາເດ້ນີ້. ສະບາຍດີ. ໂດຍ ສະບາຍດີ. ຝົນຕົກມື້ນີ້ເນາະ. ໂຍ ຖາມນະແມ່. ເອົ້າ ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ກະສອດຢູ່ໄຮ່ຢູ່ນາໄດ້ແລ້ວບັດນີ້ ພີ່ນ້ອງເອີຍ. ທັງບ່າວພອນເພິ່ນກັບສາວແຕວເພິ່ນອອກມາດຳນາຊອຍເນາະ ພີ່ນ້ອງເອີຍ. ມື້ນີ້ມືດຟ້າມືດຝົນເດ້ມື້ນີ້. ອາກາດດີຢູ່ດອກ ຢ້ານແຕ່ດຳນາບໍ່ໄດ້ພຸ້ນແຫຼະ. ເບິ່ງນີ້ຄືຊິຝົນຕົກລິນ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ທັງບ່າວພອນ ສາວແຕວເພິ່ນອອກມາດຳນາຊອຍເນາະ ຫຼັງຈາກທີ່ວ່າພາເພິ່ນໄປຫາໝໍເນາະ ພີ່ນ້ອງເອີຍ. ກະເລີຍສາວແຕວເພິ່ນໂທບອກແຟນເພິ່ນວ່າ ອອກມານາບ່າວໄລເດີວ່າເນາະ ມາລົກກ້າດຳນາຊອຍເນາະ. ໂອ້ຍ ຄັກແລ້ວຊະມື້ນີ້ເນາະ. ໂອ້ ພີ່ນ້ອງເອີຍ ກຳລັງມາເນາະ. ທາງບ່າວພອນເພິ່ນກະ ໂອ້ຍ ສະບາຍດີເດີ. ໂດຍ ຊື້ກັບເຂົ້າກັບນ້ຳມາ ດຽວທາງສາວແຕວລາວເຮັດກິນເປັນຢູ່ບໍ່ເນາະ? ໃຫ້ສາວແຕວເຮັດກະໄດ້ຊັ້ນກະ ແຕ່ວ່າຂ້ອຍນີ້ບໍ່ເປັນ ຂ້ອຍນີ້. ໂອ້ ພີ່ນ້ອງເອີຍ ກຳລັງ ອ້າວ ອຸ້ມລູກມາແລ້ວພຸ້ນ. ຝົນຕົກເນາະ ແລ່ນນະບໍ່ ຄືໄວແທ້? ຮະ? ໂອ້ ຄືຈັ່ງວ່າມາຮອດຄັນດຽວໜຶ່ງເນາະ. ແລ່ນເອົາເດ້ນີ້. ສະບາຍດີ. ໂດຍ ສະບາຍດີ. ຝົນຕົກມື້ນີ້ເນາະ. ໂຍ ຖາມນະແມ່ ອາການຜົວຮະ ເປັນແນວໃດ? ແດ່ ແພດຈັບເບິ່ງບໍ່? ແພດຈັບເບິ່ງ ແພດ ແພດຜູ້ສາວ ຫັ້ນ. ແພດກັບແພດຜູ້ສາວຊ້ຳຕິ. ກິນເຂົ້າເຊົ້າກັນນະບໍ່ເຈົ້າຮະ? ແລ້ວ ຍັງແຕ່ເຮົາເນາະ. ດຽວເຮັດກັບເຂົ້າກິນ. ເຮັດເປັນຢູ່ບໍ່? ເຮັດເປັນຢູ່ບໍ່ກັບເຂົ້າ? ບໍ່ຄ່ອຍປານໃດ ບໍ່ຄ່ອຍປານໃດ. ມີຢູ່ຊີ້ນນະ ມີຊີ້ນກັບໝາກຫຸ່ງ ມັກແບບໃດ? ເມຍເຈົ້າພຸ້ນແຫຼະເຮັດແຊບ. ຫັ້ນ ຍັງບໍ່ທັນຂຶ້ນມາຢູ່. ຂຶ້ນມາແລ້ວບໍ່? ກຳລັງ ຍ່າງ ກຳລັງຍ່າງຂຶ້ນມາເຮັດກິນເຂົ້າກິນຫຍັງກ່ອນ. ເດ້ ຂະໜົມມາ ຂະໜົມຮະ ກວດເລືອດ ບ່າວພອນ. ກວດ ນີ້ເອົາຂະໜົມມາໃຫ້ລູກຊາຍເຈົ້າກິນນະຮະ. ແສນຖ້ວນ. ໂອ້ໂຫ ຍັງດີນະ 400,000 ເນາະ. ຂ້ອຍຄິດໄວ້ວ່າລະດັບ 800,000 ພຸ້ນ. ແຕ່ເຊົ້າແລ້ວວ່າຊິໄປສຸກສາລາ ຢ້ານບໍ່ມີຢາ. ພາເຂົາແມ່ເຖົ້າໄປແຕ່ລະຮອບບໍ່ໄດ້ ລ້ານປາຍ. ຄັນຢູ່ແຖວໂຮງຮຽນນີ້ຕົກຢູ່ລ້ານປາຍ. ຄັນເຊໂນ ຄັນເຊໂນໄປແລ້ວລະດັບ 4-5 ລ້ານ. ລ້ານ ຕອນນີ້ແມ່ນສາວແພດເຫັນໝົດແລ້ວ. ສາຍເບິ່ງພ້ອມ. ເຂົາວ່າໄປໂຕເທິງບໍ່ ບໍ່ ເອົາຮ້ານນີ້ແຫຼະ ໄອ້ແພດສາວເພິ່ນວ່າ. ລະວັງເດີເຈົ້າເດີ. ໄວ້ໃຈບໍ່ໄດ້ແລ້ວ ໄວ້ໃຈບໍ່ໄດ້ບໍ່? ກວດເບິ່ງກໍໄດ້ ກວດເບິ່ງກໍໄດ້ ກວດເບິ່ງ. ແຮງຝັນຫຼາຍຢູ່. ຝັນຫຼາຍຈັ່ງໃດນະ? ຝັນເຫັນຜູ້ສາວ. ໂອ້ຍ ລາວວ່າປະບໍ່ໄດ້ດອກຂ້ອຍຜູ້ນີ້ ລາວວ່າເມຍໃຫ້ກຳລັງໃຈດີໆ ລາວວ່າ. ເອົາ ເວົ້າແທ້ເດ້ ເມຍໃຫ້ກຳລັງໃຈນີ້ຫົວໃຈຈົນສັ່ນໝົດ ພຸ້ນ. ໂອ້ຍເນາະ ແຮງຢອດ ແຮງຢອດແຕ່ຊຸມື້ຄືມື້ເນາະ. ມຸດຂຶ້ນມາລະເຮືອນ. ໂດຍ ເສື້ອແຂນຍາວເອົາມາຢູ່ບໍ່? ເສື້ອແຂນຍາວໂລກາ. ເອົາມາຢູ່. ໂດຍ ໂອ້ ລົກຫຍ້າແຕ່ເຊົ້ານີ້ ລົກຫຍ້າ ແລ້ວລາວກິນເຂົ້າ ຍ່າງມາພີ້ເລີຍ. ເຮັດກັບເຂົ້າກັບນ້ຳກິນກ່ອນ ຈັ່ງລົງ. ຈັກໂມງແລ້ວຕອນນີ້? 8 ໂມງປາຍ. 8 ໂມງປາຍ ໂອ້ ຍັງເຊົ້າຢູ່. ຍັງເຊົ້າວ່າຊັ້ນ. ເອົ້າ ເຊົ້າເດ້ສຳລັບຂ້ອຍນີ້ 8 ໂມງເຄິ່ງ. ເມຍຈະດຳແລ້ວລະໄຮ່ໜຶ່ງ. ແມ່ນ ເມຍອອກມາແຕ່ 4 ໂມງຜູ້ເມຍ ແຕ່ 5 ໂມງເນາະ. ແຕ່ວ່າເຮົາ 5 ໂມງເນາະ ຊິເຈົ້າໄປຫານະ. ຕິດໄຖຕິດຄາດລົງໄປນຳ. ແມ່ນ. ເອົາລົດໄຖລົງພຸ້ນ. ກິນເຂົ້າແລ້ວ. ສູບນ້ຳໃສ່ບໍ່ຢູ່ໄຮ່ນານະ? ສູບແລ້ວກໍຖອນຫຼຸດອອກແຕ່ຈັກ ຈັກລັບ. ຈັກລັບ. ໃສ່ໄມ້ຕິດໄມ້ພໍແຫ້ງ. ມັນຖືກນ້ຳບໍ່? ຖືກນ້ຳ. ສູບເອົາຢູ່ຫ້ວຍພຸ້ນບໍ່? ກິນຫຍັງ? ກິນຫຍັງ? ອ້າວ ບອກໃຫ້ລູກກິນໄວໆ ຢູ່ນຳພໍ່. ບອກໃຫ້ລູກກິນໄວໆ ຢູ່ນຳພໍ່. ໂອ້ຍ ມື້ນີ້ປະໄວ້ນຳແມ່ເຖົ້າພີ້. ມື້ນີ້ ນີ້ຊິຢູ່ຢູ່ບໍ່ເນາະ? ໂອ້ຍ ໃຫ້ຫຼິ້ນກັບອ້າຍເພິ່ນ. ຢູ່ຢູ່. ໃຊ່ດອກ ຄັນຢູ່. ຢູ່ຢູ່ ນຳອ້າຍກໍຢູ່ຢູ່. ພຸ້ນແຫຼະ ພາລົງຫຼິ້ນນ້ຳຂີ້ຕົມພຸ້ນ ຈັ່ງຢູ່. ຄັນຫຼິ້ນນ້ຳຂີ້ຕົມຢູ່ຢູ່ດອກ. ຢ້ານບໍ່? ຢ້ານນ້ຳບໍ່? ບໍ່ ມັນຢ້ານນ້ຳ. ບໍ່ຢ້ານບໍ່? ຂ້ອຍນັ້ນຢ້ານ. ບໍ່ ໄອ້ລູກເຈົ້າ ບໍ່ຢ້ານ. ໂອ້ ລະວັງເດີສະ ນ້ອງໃກ້ໆ ຊ່ຳນະ. ວ່ານີ້ເຮັດຊິນພໍ່ເພິ່ນ. ໂອ້ ພີ່ນ້ອງເອີຍ ກຳລັງຂຶ້ນມາເນາະ. ງົວກໍຈ່ອຍໆ ຫຍ້າກຳລັງປົ່ງ ພີ່ນ້ອງເອີຍ. ໂດຍ. ກ່ອນຊິຈ່ອຍນີ້ ເບົາໄລບໍ່ກ່ຽວຫຍ້າມາໃຫ້ນາເລີຍນະ. ກ່ຽວຈັ່ງໃດ ຍາມໜ້າແລ້ງ ຈະໄປກ່ຽວຈັ່ງໃດເນາະ. ໂອ້ຍ ເວົ້າກໍເວົ້າເຖາະ. ນີ້ໆ ບໍ່ ຕັດເອົາ ຈັ່ງຊີ້ກໍໄດ້ນີ້. ບໍ່ ຄືກັນ ເປັນໃບໄຜ່. ຊ່ວງນີ້ບໍ່ໄດ້ໃກ້ຮອດງົວຮອດຄວາຍ ຊ່ວງ ມີແຕ່ລູກເມຍ ພໍ່ເຖົ້າແມ່ເຖົ້າເບິ່ງ ໄປຕະຫຼອດ. ຢ່າເປີດອອກເດີ. ຢ່າເປີດເດີເຈົ້າເດີ ເປີດນີ້ຕາຍຄະລໍໂລດນີ້. ມີໝາກຫຸ່ງເດ້ ເຮີ້ຍ ມີໝາກຫຸ່ງ. ຕອນເຊົ້ານີ້. ເອົາ ຖ້າບອກຊື່ໆ. ເຊື່ອພຸ້ນແລ້ວ. ນີ້ຈັກຊິຊື້ຫຍັງ ບໍ່ຈັກຄວາມຊື້. ໄດ້ແລ້ວ. ຖາມບ່າວພອນກໍວ່າ ຈະກິນຫຍັງກໍວ່າບໍ່ຮູ້. ຄັນຖາມຂ້ອຍກໍກິນແຕ່ຂະໜົມນີ້ແຫຼະ ເພິ່ນວ່າ. ໂຢ ຂ້ອຍຊື້ແຕ່ຂະໜົມນັ້ນແຫຼະ ຂ້ອຍກໍ. ໂອ້ ຂັນຊ້າງ ນີ້ເດ້ ນີ້ນ້ຳໂຄກນ້ຳຫຍັງນີ້. ນີ້ ເອົາ ແຕ່ວ່ານ້ຳກ້ອນເນາະ. ໃສ່ເຕົ້ານົມ. ນີ້ ເອົາ ໃສ່ເຕົ້ານົມເລີຍນີ້. ນ້ຳຂຽວນັ້ນ ກິນມັນຈັ່ງຄ່ອຍນະ. ສັ່ນກ່ອນ. ກາງຄືນມາຕົບປູດກັນ ບໍ່ແມ່ນຂອງງ່າຍ ພໍ່ກັບລູກ. ແນ່ນອນແນ່ ແນວນະ. ຄັນເພິ່ນປິ່ນຂາມາຫາເຮົາ ເອົາໂລດແຫຼະ ຕົດອູດເຮົາໂລດນີ້. ຄັກແທ້ ລູກຊາຍ. ຢ້ານໝາບໍ່? ລະວັງຢຽບສຽມເດີ. ນີ້ແຫຼະ ສວນມັນກັບ ຄັນວ່າຍາມນັ້ນບໍ່ມີວຽກເຮັດກໍມາກົ່ນມັນຊ່ອຍຂ້ອຍກໍໄດ້. ໂດຍໆ ກຳລັງຂຶ້ນເນາະ. ແມ່ນ ກຳລັງຂຶ້ນ. ປູກຖີ່ ຍັງຢາກຖີ່. ຖີ່ບໍ່? ແຂນໜຶ່ງຕໍ່ຕົ້ນໜຶ່ງ. ຊ່ວງບໍ່ລົດນີ້ ຕົ້ນໜຶ່ງລົດ. 70 ເຊັນ. ອັນນີ້ຈັກເຮັດແນວໃດ ປີນີ້ບໍ່ໄດ້ໃກ້ ບໍ່ໄດ້ປູກນຳເມຍເລີຍປີນີ້. ອັນແມ່ນຄັກແທ້ນີ້ແມ່ນເຮົາ ຄັນວ່າເຮົາຢາກໃຫ້ມັນລົງຫົວແທ້ໆນີ້ ເຮົາເອົາໂຕຊຸບເປີໝາກດົກຫັ້ນມາພົ່ນ ພົ່ນສອງເທື່ອແລ້ວເອົາໂຕລະເບີດຫົວ. ໂອ້ ເພາະວ່າມັນລົງຮາກລົງໝາກແລ້ວ ເຮົາເອົາໂຕລະເບີດຫົວມາລະເບີດຫົວມັນ ຈັ່ງຄ່ອຍອັນນັ້ນ ມັນຈັ່ງຄ່ອຍ ປີນີ້ບໍ່ໄດ້ແຊ່ເລີຍ ປີນີ້ບໍ່ໄດ້ແຊ່ນ້ຳຢົງນ້ຳຢາເລີຍປີນີ້. ກໍຖືວ່າຂຶ້ນງາມແລ້ວ. ເຮົາສີດເອົາ ເພາະວ່າບໍ່ມີເວລາ. ເອົ້າ ເວົ້າງ່າຍໆຊະ ເມຍເຮັດຜູ້ດຽວແລ້ວກໍ ເອົ້າ ເຮັດຕາມມີຕາມນີ້ແຫຼະບະ. ຊ່ຳນີ້ນີ້ ຖ້າວ່າສີດຄັກໆນີ້ກໍຊິປະມານສາມເຕົ້າ. ສາມເຕົ້າໂຕເປ້ນີ້ ສາມເຕົ້າເປ້ນີ້ ວ້າບໍ່ ຂ້ອຍ ເຮົາສີດເປັນຝຸ່ນລະອອງໄປຊື່ໆເດ້. ຂ້ອຍສີດຢາຂ້າຫຍ້ານີ້ເປັນໂທເລເປ້. ແຕ່ວ່າເຮົາໃຊ້ເຕົ້າໂຕໃດ ເຮົາໃຊ້ຢາຂ້າຫຍ້າ ແລ້ວບໍ່ຕ້ອງໃຊ້ຢາບຳລຸງ. ແມ່ນບໍ່? ຂ້ອຍໃຊ້ປະສົມກັນເລີຍຂ້ອຍ. ຄັນເຮົາໃສ່ປົນກັນແລ້ວມັນຈະມີເຊື້ອຢູ່ຫັ້ນ ມັນຈະບໍ່ຢາກຂຶ້ນງາມ. ໂຕໃສ່ຢາບຳລຸງກັບໃສ່ຢາບຳລຸງຕ່າງຫາກ ໂຕໃສ່ຢາຂ້າຫຍ້າກັບຕ່າງຫາກໂລດ ເຕົ້າ ເປັນເຕົ້າສີດນີ້. ບໍ່ງາມປານໃດມັນປີນີ້ ປີກາຍນີ້ມັນງາມ. ບໍ່ ເປັນນຳປູກທີ່ ຫົວມັນບໍ່ຢາກໃຫຍ່. ແລ້ວກະໄອ້ຫຍ້າກໍຂຶ້ນຫຼາຍປີນີ້ ແລ້ວກໍເໝາະ ເຂົາໄຖກໍບໍ່ໄດ້ເລື່ອງປານໃດນະ ເປັນໄອ້ໂຊເຟີໃໝ່. ເອີ ແນວມັນຕໍ່ເນາະ. ບໍ່ ຕໍ່ກັບປີທີ່ແລ້ວເຂົາເຮັດໃຫ້ຄັກ ຕໍ່ໜ້ອຍດຽວກັບ ໂອ້ຍ ອອກຂ້າງໆໂລດໄດ້ໂຊເຟີ. ຄືທາງນີ້ນີ້ ເພິ່ນເຄີຍເຮັດນີ້ງາມນີ້ ຮ່ອງທາງນີ້ ແຕ່ໝ່ອງນີ້ນີ້ ໂອ້ຍ ປະຊ່ອງວ່າງຫຼາຍອີ່ຫຼີນີ້. ຢູ່ບ້ານພຸ້ນກໍເຂົາເຈົ້າປູກຢູ່ ແຕ່ບໍ່ຫຼາຍ. ໂອ້ ທາງນີ້ເລີ່ມຫຼາຍແລ້ວທາງນີ້ ປີກາຍນີ້ປູກຫຼາຍ ປີນີ້ຄົນກໍເລີ່ມ ອັນນັ້ນນີ້ມັນເປັນດິນດາກ ດິນຂີ້ມ່ອນ ດິນດາກ ມັນບໍ່ແມ່ນດິນແກມຊາຍຈັ່ງຊີ້. ອັນນີ້ດິນແກມ ຊາຍຈັ່ງຊີ້ນີ້ຂຶ້ນງາມ ຫົວໃຫຍ່. ປີໜ້ານີ້ຄັນວ່ານັ້ນແຫຼະ ໝ່ອງນີ້ນີ້ຊິປັບເປັນໄຮ່ນາບະ. ໄດ້. ດຽວຊິຕໍ່ຂຶ້ນພຸ້ນຫັ້ນນະ ຄັນເມຍຊິເຮັດ ຄັນເມຍຊິເຮັດຕໍ່ ຄັນເມຍບໍ່ເມື່ອຍບະ ເບິ່ງກ່ອນ ເພາະວ່າປີໜ້ານີ້ຕັ້ງໃຈໄວ້ວ່າຊິຢອດເອົານາເຂົ້າ. ເອົາລົດແຫຼະປັບ. ເອົາລົດນັ້ນແຫຼະ. ເອີ ເອົາລົດປັບໃຫ້ເຂົາເຈົ້າສຸດິນໂຕທີ່ວ່າເຮົາຕິດ. ເພາະວ່າໝ່ອງນີ້ນະ ມັນເປັນດິນດົງໝ່ອງນີ້ ເຮັດໃນນາກໍງາມໝ່ອງນີ້. ຕີຄູຂຶ້ນໃຫ້ເຂົາເຈົ້າສຸດິນ ມາຕີຄູໃຫ້ເລີຍ. ໝົດນີ້ນີ້ກໍຊິບໍ່ເກີນ 3000 ດອກ 3000 4000. 3000 ບາດນະ. ເອີ. ໂອ້ ວ່ານີ້ ຢູ່ທາງບ້ານພຸ້ນນີ້ ເບິດນີ້ນີ້. ເຈົ້າເຊື່ອບໍ່ຂ້ອຍ ເຈົ້າເຊື່ອບໍ່ຂ້ອຍເຮັດ ຂ້ອຍປັບນີ້ ໄຮ່ນາ ທີ່ວ່າສຸ ຕີຄູຊື່ໆເດ້. ຕີຄູຊື່ໆ. ເອີ ຕີຄູໃຫ້ ຕີຄູລອບນີ້ ໄຮ່ລະໝື່ນຫັ້ນ. ຕີຄູລອບນີ້ນະ ປະມານ 3000 ນີ້ ໃຫ້ເຂົາເຈົ້າຕີຄູລອບເລີຍ. ໄຮ່ນາຂ້ອຍສີ່ໄຮ່ນະ ນ້ອຍໆ ບໍ່ໄດ້ໃຫຍ່ນະ ໄຮ່ລະໝື່ນນະຫັ້ນນະ. ຊ່ຳນີ້ນີ້ ບໍ່ ເຮົາຊາເຮົາຄິດນີ້ ບໍ່ເກີນ 3000 ເພາະວ່າເຂົາເຈົ້າ ໂອ້ ມັນກໍພໍເຮັດແລ້ວບໍ. ລົງໄປແລ້ວເຂົາເຈົ້າແລ່ນສອງລອບ ແລ່ນສອງລອບແລ້ວເຂົາເຈົ້າຈະມາຕີຝານຂຶ້ນ. ຈະເປັນຄັນຄູຍາວອາລາດເລີຍ. ລອບເລີຍ ແລ້ວຄັນນ້ອຍລະແມ່ນເຮົາໄດ້ປ້ານເອົາ. ຕີອ້ອມຊື່ໆເດ້. ຕີອ້ອມ ຕີອ້ອມສວນເລີຍຈັ່ງຊີ້. ແຕ່ວ່າເຮົາເຮັດນຳເລັກນຳນ້ອຍກໍບໍ່ຫຼາຍ. ໂດຍ ໂອ້ ຄັນໄດ້ຊ່ຳນັ້ນກໍດີແລ້ວ ຂ້ອຍຄິດໄວ້ວ່າເຂົາຊິເອົານຳຂ້ອຍນີ້ ຮັບສອງສາມໝື່ນພຸ້ນນີ້ ມັນຂ້ອຍຊິປັບນີ້ ເພາະວ່າເຮັດ ມັນເປັນໄຮ່ນາເກົ່າເດ້ ຂ້ອຍປັບໃນຫັ້ນນະ ກໍຍັງໄຮ່ລະໝື່ນພຸ້ນ. ແນ່ນອນຢູ່ແລ້ວ ໂຕປັບຫັ້ນເຮົາບໍ່ໄດ້ໄລ່ ເຮົາໄລ່ໃຫ້ເຂົາເຈົ້າວ່າຕີຄູຊື່ໆ. ອໍ ອັນນີ້ມັນຕ້ອງປັບເປັນໄຮ່ນາເລີຍເດ້ ອັນນີ້ນະ. ໃຫ້ເຂົາເຈົ້າຕີຄູແລ້ວ ໃຫ້ເຂົາເຈົ້າປັບນີ້ກໍຊິຕົກຢູ່ປະມານໝ່ອງ 30000 ປະມານນີ້ແຫຼະ. ຄັນໄດ້ເຮັດແລ້ວກໍເຮັດເປັນໄຮ່ນາເລີຍແລ້ວບໍ? ເອີ ເຮັດໃຫ້ມັນພຽງໄດ້ແລ້ວ ນ້ຳຈຶ່ງເຖິງ. ແປວ່າປີແລກນີ້ມັນບໍ່ຢູ່ນ້ຳ. ປີສອງກໍບໍ່ຢູ່ນ້ຳ. ແມ່ນ ປີສາມພຸ້ນແຫຼະ ເພາະວ່າມັນມີຮູປວກຮູຫຍັງເດ້ ແລ້ວໄຮ່ທັງລຸ່ມກໍຊິໄດ້ຕີຄັນຂຶ້ນອີກ ເພາະວ່າຄັນມັນນ້ອຍແລ້ວນ້ຳມັນບໍ່ຢູ່. ໂຕນີ້ກໍແມ່ນ ໂຕນີ້ ແມ່ນເບິດ. ສີ່ໄຮ່ນັ້ນແຫຼະ ແຕ່ລະປີກໍໄດ້ນຳເຂົ້າສອງສາມໄຮ່ນັ້ນແຫຼະ. ເອີ ມັນນາບໍ່ຂາດນ້ຳເດ້. ໄຮ່ໃຫຍ່ເນາະ. ໄຮ່ໃຫຍ່. ເຮັດໄຮ່ນານີ້ງາມເດ້ເຂົ້າ. ງາມຫັ້ນແຫຼະ ແນວບໍ່ໄດ້ປູກເຂົ້າຈັກເທື່ອ. ແມ່ນ. ຟັງເບິ່ງປີໜ້ານີ້ແຫຼະ ຄັນມີເງິນ ມີເງິນມີຄຳ ຄັນບໍ່ມີກະໂຈະໆກ່ອນ. ພໍໄດ້ຢູ່ດອກ. ໄດ້ ຈັ່ງວ່າມັນຫຼາຍທາງໂພດ ຈັກອັນໃດອັນຢາ ເລື່ອງນີ້ກໍຊິມີຢູ່ດອກ ແຕ່ຕ່າງແຕ່ວ່າມັນຊິມີໜ້ອຍຫຼືມີຫຼາຍສ່ຳ. ແມ່ນໆ ຖືກຕ້ອງ ຖືກຕ້ອງ. ມັນຊິໄປປ່ຽນໄອ້ລໍ້ລົດໃຫ້ເມຍອີກຢູ່ນີ້. ປ່ຽນລໍ້ຕົວໃດ? ນີ້ ປ່ຽນມາໃໝ່ໆເລີຍນີ້ນະ. ເອີ ນີ້ ໂອ້ ກະໂບກ ນີ້ໆ ໃຊ່ປະ? ບໍ່ ຕົວນີ້ມັນຂອງ 125 ນີ້ ບໍ່ ນີ້ນະ ມັນຂອງ 125 ນີ້ນະ ລາງນີ້ນະ ກະໂບກນີ້ 110 ນີ້. ເຈົ້າທຸບລົງບໍ່ນີ້? ໃຜທຸບລົງໃຫ້? ສ້າງພໍກະເທີນເດ້ນີ້. ຕາມທຳມະດາມັນໄດ້ໃສ່ແມ່ແຮງ ເວລາເຮົາດັດ. ເປັນຢາງລົດນີ້ໄດ້ແກະອອກເບິດ ຊ່າງເຮົາເຄີຍເຮັດເດ້. ແມ່ນ. ອັນນີ້ກໍຫຼາຍປີແລ້ວ ອັນນີ້ກໍ ອັນລັອກຈົນບໍ່ຢູ່. ອັນນີ້ກະມູນມັງແຕ່ຢູ່ກຸງເທບພຸ້ນໄດ໋ນີ້ກະ ໄດ້ຄັນນີ້ ກັບເຮືອນຫຼັງໜຶ່ງ ໄປຫາເງິນກຸງເທບ. ໂອ້ ກໍມີດີແລ້ວ ໄດ້ສ່ຳນັ້ນ. ໂອ້ຍ ສູ້ຊົນເກືອບຕາຍ. ເຂົາຊື້ນະ ເຮົາໄປເຮັດວຽກຢູ່ ແມ່ນ ໄທພຸ້ນນະ ມັນເຮືອນກໍໄດ້ເຊົ່າ ເຂົ້າກໍໄດ້ຊື້ ທຸກຢ່າງ. ທຸກຢ່າງ ແມ່ນໄດ້ຊື້ເບິດ. ແລະ ມື້ອື່ນມື້ຮືນີ້ກະໄດ້ຖອກງວດເພິ່ນອີກນີ້ ນີ້ກະ ໃຫ້ເມຍ ເວລາຂຶ້ນເໜືອ ໃຫ້ເມຍເອົາໄວ້ໃຊ້ ເມຍວ່າ ຄ້ານເອົາຂຶ້ນເອົາລົງວ່າ ມັນດູແລຮັກສາຍາກວ່າ. ຮັກສາຍາກໄດ໋ແບບໄອ. ເຂົາເສຍໃບ ລົດນີ້ ບໍ່ຄືໂຕນີ້ ເຂົາບໍ່ປານໃດເດ້. ໂອ້ ນີ້ມັນເປັນ ອັນນີ້ກະ ໂອ້ ແຕ່ວ່າມັນແບບເກົ່າແລ້ວ ກໍເຂົາກໍຊິບໍ່ມ່ວງແມ່ນອັນໜຶ່ງ. ໂອ້ ນີ້ແຫຼະບ່ອນຂ້ອຍຮຽນແປງລົດນີ້ ແຕ່ວ່າຂ້ອຍບໍ່ເກັ່ງເລື່ອງໄຟ. ຕອນນີ້ເປັນຮ້ານສ້ອມແປງອ້າຍເຂີຍ ຢູ່ທາງບ້ານ ຜົວຂອງເອື້ອຍກົກ. ເປັນຮ້ານສ້ອມແປງເພິ່ນ. ໄປຮຽນນຳເພິ່ນຈັກເດືອນ 2-3 ເດືອນ. ຕັ້ງງອກຕັ້ງວາວ ເອົາໄດ້ເບິດ ຕັ້ງໂຊນອກໂຊນ້ອຍ. ໂອ້ ຄັກແລ້ວຊະ. ເຮັດນຳຈັກ ຖ້າວ່າກະໂຕຈັກມັນນີ້ ຖ້າວ່າຜ່ານີ້ກະໜ້າຈະໄດ້ຢູ່ ເພາະວ່າເຄີຍຜ່າຢູ່ເດ້. ເຄີຍຜ່າສາມເທື່ອ. ຍັງຊະແຕວ. ບໍ່ ເພິ່ນເລີມວ່າຄົນນັ່ງຢູ່ບ່ອນນີ້ ຢ້ານລູກແລ່ນມາກອດ. ກຳລັງວ່າຊິຮຽນນຳໄຟລົດຈັກນີ້ແຫຼະ. ຮຽນນຳໄຟມັນແດ່ ຊັ້ນເດ ກຳລັງວ່າຊິຮຽນ. ຄູບາເພິ່ນພັດມາຮັບ ມານຳເອົາ. ກໍເລີຍໄດ້ໄປຢູ່ນຳເພິ່ນ ໃຫ້ໄປຊ່ອຍວຽກກໍ່ສ້າງເພິ່ນຢູ່ພຸ້ນ ຢູ່ວັງວຽງພຸ້ນ. ເລີຍໄດ້ໄປ. ໂດຍ ໂດຍ ເຮັດອີ່ຫຍັງກິນນີ້ນະ? ຮະ? ຕຳບັກແຕງ ຕຳບັກແຕງ. ວ່າດອກ ຕຳບັກແຕງແຕ່ເຊົ້າແທ້ເນາະ. ໃຈດີກໍພໍ. ໂອ້ຍ ສຽບທ້ອງຈິ້ວໆຢູ່ນີ້. ບໍ່ໄດ້ປີ້ງຊີ້ນປີ້ງຫຍັງບໍ່? ບໍ່ ບໍ່ໄດ້ເອົາມາ. ເອົ້າ ບໍ່ໄດ້ເອົາອອກບໍ່? ເອົາແຕ່ກະດູກອອກ. ຕາຍ. ແກງໜໍ່ໄມ້ ກັບນີ້ຢູ່ໃນຄົວມັນ ຄົວຊີ້ນມັນ. ຂ້ອຍລະວ່າເອົາຊີ້ນເອົາຫຍັງອອກມາ. ຊື້ຊີ້ນມາມື້ວານນີ້ໂລໜຶ່ງ. ຊື້ມາໝ່ອງເພິ່ນເຊືອດໄດ້ເດ້. ຈັກຍັງແໜ້ນຢູ່ເນາະ. ໃສ? ຈັກນີ້ແໜ້ນຂະໜາດ ຟັງສຽງນີ້ນະ. ຫາຊິຊື້ນີ້ເນາະ. ຈັກແໜ້ນເດ້. ກັນລົມບໍ່ນີ້? ຮະ? ໂຕນີ້ໃສ່ລໍ້ກັນລົມບໍ່ນີ້? ໃຊ່ ນີ້ ບໍ່ໃຫ້ມັນຮາມມັນຫຍັງເດ້. ແຕ່ວ່າເຮົາໄຖດຳນະ ເຮົາບໍ່ໃສ່ ບໍ່ຈຳເປັນໃສ່ກໍໄດ້. ຄັນໄຖຮຸດນີ້ ເຮົາຕ້ອງໃສ່. ປົກກະຕິຄັນຂ້ອຍໄຖນີ້ ຂ້ອຍແກະອອກເບິດເສື້ອນີ້ ແຕ່ວ່າປີນີ້ບໍ່ໄດ້ຢູ່ໄຖ ເຫັນວ່າທໍ່ນ້ຳມັນແຕກນີ້ ມັນບໍ່ໄດ້ຊື້ມາປ່ຽນຢູ່ນີ້ ເປື້ອນໄປເລີຍນີ້ ແຕກໄປແລ້ວ ມັນຊຶມ. ມັນຊຶມ ມັນເປືອງນ້ຳ ໂຕນີ້ກໍແມ່ນງ່າຍນ້ຳມັນນີ້. ເຢຍ ມັນຍັງບໍ່ຍ້ອຍ. ມັນຊຶມຊື່ໆນີ້ ມັນເຖິງຂັ້ນຍ້ອຍພຸ້ນ. ອາດຈະໄດ້ 4 ປີນີ້. ແຕ່ລົດຢູ່ບ້ານຫັ້ນກໍຍັງບໍ່ແມ່ນ 8-9 ປີແລ້ວວະ. ບໍ່ໄດ້ແປງຈັກເທື່ອ. ຈັກນີ້ຍັງແໜ້ນຢູ່ ເພາະວ່າຂ້ອຍບໍ່ໄດ້ແບບວ່າບັນທຸກອີ່ຫຍັງມາກມາຍເດ້ຂ້ອຍນະ ມີແຕ່ໃຊ້ຊ່ວງຊິໄປໃສນະ? ແຕ່ໃຊ້ລົງນາຢ່າງດຽວ. ຮະ? ດູດນ້ຳເຂົ້ານາບໍ່ວ່າຊັ້ນ. ເຂົ້າປ່າ. ໄປຫາໜໍ່ໄມ້ເນາະ. ເຂົ້າໄປຫາໜໍ່ໄມ້ ຫຼືເຂົ້າໄປຫຍັງ? ກິນເຂົ້າກ່ອນລະ ໄປ ໄປ. ໄປ ຂຶ້ນກິນເຂົ້າກ່ອນ ກິນເຂົ້າກິນນ້ຳກ່ອນ. ກິນແລ້ວບໍ່ເຂົ້າເຈົ້າຮະ? ມາ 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 ມາ. ອຶບ ກິນ ກິນ. ໃຜສະຢູ່ລຸ່ມມາ? ກິນເຂົ້າເບິດທຸກຄົນລະບໍ່? ກິນແລ້ວ. ກິນແລ້ວ ຍັງບໍ່ອີ່ມດອກ. ໄກ່ຂາໜຶ່ງ ກິນຂອງທອດ ລົງນຳນາ ຢາກບໍ່ໄດ້ຄືກິນວ່າ. ມາ ມາ. ອົບກະດູກ ກະດູກງົວເດ້ນີ້ ແມ່ນກະດູກໝູເດ້. ເບິ່ງລີໂອ ລົງ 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 ລົງໄປ ພີ້ມາພີ້. ສະບາຍ ເຈັບຫູ. ແມ່ນບໍ່? ເຂົາກັດນັ້ນນະ. ຖືກກັດຕະຫຼອດດອກເພິ່ນນະ. ລົງໄປ. ເອີ ໂອ້ ນອນກັນ ນອນຢູ່ຂ້າງໆເຈົ້າຂອງເດ້. ມາແຕ່ຫົວເບິດລະນີ້. ກິນ ກິນ ລົງມື ລົງມື. ເອົາ ອີ່ພໍ່ອີ່ແມ່ເດ້ຊະ. ມາ ມາ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍຂໍໂຕກິນເຂົ້າລົງລຳໄຮ່ລຳນາກ່ອນພີ່ນ້ອງເອີຍ. ສຳບາຍດີເດີເນາະ. ໄປພີ່ນ້ອງເອີຍ.